ນາຍຜັກມາໃຫ້ມື້ນີ້ ຕາມຄຳສັນຍາເນາະ. ມີແຕ່ປູກເຮົາເບິ່ງແດ່ເດີ ປູກແນວໃດໃຫ້ພີ່ນ້ອງ FC. ຮະ? ຕ້ອງແຊ່ກ່ອນ. ເປັນແນວໃດ? ນ້ອຍ ໆ ສາລີຈະປູກຢູ່ໃສແມ່ນ້ອງເທບ? ພໍ ພໍ ນ້ອຍໆເນາະ. ແຕ່ເກົ່າຄືນາຍໃຫຍ່. ອ່ະເນາະ ບັດນີ້ກໍຊິແຈ້ງເລີຍເນາະພີ່ນ້ອງເນາະ. ງົບ ເລື່ອງງົບເນາະພີ່ນ້ອງເນາະ ງົບນຳບ່າວນິວກໍໝົດແລ້ວເດີພີ່ນ້ອງເອີຍ. ງົບຄອບຄົວນ້ອງເທບເຮົາເນາະພີ່ນ້ອງເນາະ ກັບບ່າວນິວໝົດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຊື້ຜັກກີ້ນີ້ບ່າວນິວກະເອົາເງິນບ່າວນິວຕື່ມນຳແດ່ເນາະພີ່ນ້ອງເນາະ ເລັກນ້ອຍ. ມາໂຕພີ່ນ້ອງເອີຍເນາະ ພາກັນມາແຕ່ທາງໃດເດ ສາມແມ່ຕູ້ ສາມຕູ້ເນາະ ບໍ່ແມ່ນ ສອງນ້າຫຼານແມ່ເນາະພີ່ນ້ອງເນາະ. ຈັກຊິວ່າແນວໃດ ບ່າວນິວກໍໄດ້. ໄປທາງໃດ? ສະບາຍດີ. ໂດຍ ໂດຍ ສະບາຍດີ. ເອົ້າ ພາກັນໄປໃສນີ້? ມັນເຂົ້າແຕ່ໃນນີ້ມັນໄດ້ບໍ່ໄດ້ ມັນຕ້ອງເຂົ້າໄປເລິກກວ່າອີກ. ໂອ້ ໂດຍ ໂດຍ ນ້ອງເທບເດ? ໄປຖຽງພຸ້ນລະເນາະພີ່ນ້ອງເອີຍ. ເຫັນທັງແມ່ນ້ອງເທບເພິ່ນເນາະພີ່ນ້ອງເນາະ ອອກມາຫາຟືນພີ່ນ້ອງເອີຍ. ໂຕ ຍາມຟ້າຍາມຝົນພີ່ນ້ອງເອີຍ ຝົນລິນໝົດມື້ ມື້ນີ້ກໍໄດ້ ຈົນບ່າຍ 4 ພີ່ນ້ອງເອີຍ ຈັ່ງວ່າໄດ້ເຊົາໄດ້ຢຸດໄດ້ຢ່ອນໃຫ້ເນາະ. ຢູ່ທາງໃນເມືອງ ຢູ່ທາງເຊໂນພຸ້ນແຮງລິນໝົດມື້ໝົດເວັນພີ່ນ້ອງເອີຍເນາະ. ກັບໄດ້ຍິນຂ່າວວ່າທາງພີ່ນ້ອງທາງເມືອງໄຊພູທອງເນາະພີ່ນ້ອງເນາະ ປະມານນັ້ນ ທາງຊຸຍເນາະພີ່ນ້ອງເນາະ ກໍເປັນນ້ຳຖ້ວມ ນ້ຳຖ້ວມເປັນທີ່ຮຽບຮ້ອຍແລ້ວ ທາງພີ່ນ້ອງເພິ່ນເບື້ອງນັ້ນກໍໄດ້ພີ່ນ້ອງເອີຍເນາະ. ກໍຝາກສົ່ງກຳລັງໃຈໄປໃຫ້ທາງພີ່ນ້ອງຝັ່ງນັ້ນແດ່ເດີເນາະ. ຢູ່ກໍບໍ່ໄດ້ໄກຈາກບ້ານບ່າວນິວດອກເນາະພີ່ນ້ອງເນາະ ແຕ່ກໍເປັນຊຸຍເນາະ ມັນກະຫ່າງຈາກບ້ານບ່າວນິວປະມານ 80 ກວ່າຫຼັກເນາະພີ່ນ້ອງເນາະ ທີ່ນ້ຳມັນຖ້ວມຢູ່ເມືອງລາວເຮົາພີ່ນ້ອງເອີຍ. ໂດຍ ໂດຍ ເຫັນຂ່າວໃນເຟສກະຖ້ວມຫຼາຍຢູ່ພີ່ນ້ອງເອີຍ ຫຼາຍຈຸດຫຼາຍບ່ອນຢູ່ເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ມີແຕ່ລົງພຸ້ນແຫຼະ ໄປຢ້ຽມໄປຢາມທາງຄອບຄົວນ້ອງເທບເຮົາເນາະພີ່ນ້ອງເນາະ. ໂດຍ ໂດຍ. ອ່ະ ເນາະພີ່ນ້ອງເນາະ ເປີດຄລິບເປີດພາບມາກະຮອດເຮືອນນ້ອງເທບແລ້ວເນາະພີ່ນ້ອງເນາະ. ທາງແມ່ເພິ່ນໄປເອົາຟືນພີ່ນ້ອງເອີຍ ຢູ່ປ່າພຸ້ນລະເນາະ. ສາມແມ່ຕູ້ ຫຼານ ແລ້ວກະລູກເນາະພີ່ນ້ອງເນາະ ເດີນທາງໄປນຳກັນພີ່ນ້ອງເອີຍ. ມື້ນີ້ບ່າວນິວກໍເດີນທາງມາຜູ້ດຽວເດີພີ່ນ້ອງເດີເນາະ. ຝົນຫາແຕ່ຕົກເຊົາພີ່ນ້ອງເອີຍ ເດີນທາງມາຜູ້ດຽວ ໂດດດ່ຽວດຽວດາຍພີ່ນ້ອງເອີຍເນາະ. ໂຕ ເອົ້າເນາະພີ່ນ້ອງເນາະ ກ່ອນຊິເຂົ້າໄປຢ້ຽມໄປຢາມກັບບ່າວນິວ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມື້ນີ້ບ່າວນິວເດີນທາງມາກະນີ້ແຫຼະ ຕາມຄຳສັນຍາເນາະພີ່ນ້ອງເນາະ ຊື້ເມລັດຜັກເນາະພີ່ນ້ອງເນາະ ຫຼືວ່າໃນຜັກເຮົາພີ່ນ້ອງເອີຍ. ບ່າວນິວຊື້ມາແຕ່ເຊໂນພຸ້ນແຫຼະພີ່ນ້ອງເອີຍເນາະ ກະຊື້ມາເຈັດຖົງ ແປດຖົງພີ່ນ້ອງເອີຍເນາະ. ກະພໍດີໝົດງົບພີ່ນ້ອງເອີຍ ບ່າວນິວກໍໄດ້ເນາະ ງົບນ້ອງເທບໝົດພຽງສ່ຳນີ້ເດີພີ່ນ້ອງເດີເນາະ. ໂດຍ ອັນນີ້ກໍບໍ່ພໍຊ້ຳພີ່ນ້ອງເອີຍ ບ່າວນິວຕື່ມເງິນໃສ່ເນາະ. ໂດຍ ຖົງ 10 ກວ່າພັນພີ່ນ້ອງເອີຍ. ນີ້ແຫຼະ ຕາມຄຳສັນຍາ ບ່າວນິວຊິເອົາມາປູກນານ້ອງເທບນີ້ແຫຼະພີ່ນ້ອງເອີຍ. ຊື້ມາຫຼາຍຢ່າງຫຼາຍແນວຢູ່ເນາະພີ່ນ້ອງເນາະ. ໂດຍ ຕ້ອງເບິ່ງ ເຂົ້າໄປຢ້ຽມໄປຢາມພໍ່ນ້ອງເທບກ່ອນພີ່ນ້ອງເອີຍ. ກິນເຂົ້າກິນນ້ຳກັນໝົດແລ້ວບໍ່ເນາະ? ມື້ນີ້ບ່າວນິວເຂົ້າມາກໍບໍ່ໄດ້ຊື້ຂອງຢູ່ຂອງກິນມາເດີພີ່ນ້ອງເອີຍ ເພາະວ່າມື້ວານນີ້ບ່າວນິວຊື້ຊີ້ນໝູມາແລ້ວພີ່ນ້ອງເອີຍ ໂລກວ່າໆເນາະ. ໂດຍ ບ່າວນິວຊື້ຊີ້ນໝູດິບເນາະ ມາໃຫ້ທາງແມ່ເພິ່ນເຮັດແຫ້ງກິນພີ່ນ້ອງເອີຍ ລົມຄວັນກິນເນາະ. ໃສນີ້ຄືຄວັນກຸ້ມໆແທ້. ປຽກແຊະໝົດເນາະ ແຖວນີ້ກໍໄດ້. ໂດຍ ໂອ້ ຫົວລຸ ສະບາຍດີເດີພໍ່ນ້ອງເທບ ຄືວ່າຄົນອອກຄົນເຂົ້າອີກແລ້ວ. ເບິ່ງແນ່ລູກເອີຍ ປຽກເບິດ ເບິ່ງແນ່ ຕົກເບິດມື້ເລີຍ. ໂດຍ ກິນເຂົ້າກິນນ້ຳແລ້ວບໍ່ພໍ່ນ້ອງເທບ? ໄດ້ຫຍັງກິນ? ໄດ້ຕຳບັກຫຸ່ງກັບຫຍັງ? ປົ່ນກົບ. ໂອ້ ປົ່ນກົບ. ໂດຍ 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 ອັນນີ້ກໍເຮັດໄມ້ຄ້ຳເນາະນີ້ເນາະ ນ້ອງເອີຍ ລອກໄມ້ຄ້ຳໃສ່ເນາະ. ເຈົ້າໄປນັ່ງພຸ້ນກໍໄດ້. ນ້ອງເທບຍັງບໍ່ເລີກໂຮງຮຽນບໍ່? ຄືຍັງບໍ່ເຫັນມາ. ຝົນຕົກ. ໂດຍ ໂດຍ ໂດຍ. ຢ້ານລົດພັງນະ. ໂດຍ ມັນລຸຍນ້ຳບໍ່ຄ່ອຍໄດ້ເນາະພີ່ນ້ອງເອີຍ ລົດໄຟຟ້າ. ວ່າຊິມາຢູ່ ເອົາໄຟຟ້ານະມາ. ໂດຍ ໂດຍ. ດຽວຈັກໜ້ອຍຈັກໜຶ່ງນັ່ງໂລດ. ຊື້ນາຍຜັກມາໃຫ້ມື້ນີ້ ຕາມຄຳສັນຍາເນາະ. ມີແຕ່ປູກເຮົາເບິ່ງແດ່ເດີ ປູກແນວໃດໃຫ້ພີ່ນ້ອງ FC. ຕ້ອງແຊ່ກ່ອນ. ຮະ? ຕ້ອງແຊ່ກ່ອນ. ແຊ່ເຫິງບໍ່? ຄືນໜຶ່ງ. ໂອ້ ແປວ່າບໍ່ໄດ້ປູກແລ້ວນີ້. ຫຼືວ່າຜັກ ຈັກຜັກຫຍັງແດ່? ມັນຫຼາຍຢ່າງໃດ໋. ມັນຕ້ອງແຊ່ ມັນຈັ່ງແຕກໄວ. ໂອ້ ຄັນປູກກໍໄດ້ຢູ່ ແຕ່ວ່າມັນຂຶ້ນຊ້າ. ໂດຍ ນ້ຳຂຶ້ນ. ແຊ່ແລ້ວມັນຂຶ້ນໄວ. ໂດຍ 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 ໂດຍ. ມີຜັກບົ້ງແດ່ ຜັກຊີແດ່ ມີຜັກກາດແດ່ ຜັກຫຍັງຫຼາຍຢ່າງຢູ່ ເລືອກມາ. ມີໝາກແຕງ ໝາກຫຍັງພ້ອມໃດ໋ ໝາກສາລີ ມີຫຼາຍຢ່າງຫຼາຍແນວ ພໍປູກທີລະເລັກທີລະໜ້ອຍພີ່ນ້ອງເອີຍ. ຂຶ້ນເກັບ ພໍໄດ້ເກັບກິນເນາະ. ມີແຕ່ສັບໃສ່ໂລດແຫຼະ ຍາມຝົນມັນບົ່ມເອງມັນຢູ່ດອກ. ຫົດນ້ຳດຸໆ ມັນກໍຊິຂຶ້ນຢູ່ຕິ. ຝົນຕົກບັດນີ້ມັນແຊ່ເນາະ ມັນແຊ່ເອງມັນບໍ່? ແມ່ນ ມັນມາເອງມັນ ເພາະວ່າມັນເປັນຂອງບໍລິສັດເດ້. ໂດຍ ນີ້ ມັນບໍ່ແມ່ນຂອງເຮົາມາບົ່ມເອງ. ແຕ່ວ່ານີ້ກໍບໍ່ຮູ້ດອກພີ່ນ້ອງເອີຍ ເວົ້າໄປຊື່ເດ້ ວິທີການປູກພີ່ນ້ອງເອີຍເນາະ. ນີ້ ເພິ່ນກໍຝັງເລີຍໄດ໋. ສາລີພີ່ນ້ອງເອີຍ ຫຼືວ່າເຂົ້າໂພດໂຕນີ້ເນາະ. ເຂົ້າໂພດ ອີຫຍັງ ມີສະຫຼັບສີແດງສີດຳຫຍັງພ້ອມເນາະ. ແນມຂາມບໍ່ນະ? ແນມໝາກແຕ້ ແຕ້ ໝົກກິນໄດ້ບໍ່ນະ? ໂດຍ ຄືໃນໝາກຂາມແຫຼະ ແຕ່ມັນ ໂດຍ ໂດຍ ແມ່ຕູ້ກໍລົງມາພີ້ມື້ນີ້. ໂດຍ ມາແຕ່ວານນີ້ ເພິ່ນນອນພີ້ ນອນພີ້ອີກເພິ່ນກະ ເພິ່ນວ່າບໍ່ເມືອ ເມືອຍ່າງລະບໍ່ເມືອ ເມືອຍ່າງ ເພິ່ນນອນນີ້ນະ. ມື້ແລງນີ້ກໍຊິນອນພີ້ລະວ່າ. ໂດຍ ບໍ່ໄດ້ກາງມຸ້ງບໍ່? ນີ້ເດ້ ນີ້ມຸ້ງ ມຸ້ງເກົ່ານີ້. ມຸ້ງອັນນີ້ຍ່າເອົາໃຫ້. ໂອ້ ມຸ້ງໂຕຖອດອອກແລ້ວບໍ່? ບໍ່ ໂຕຖອດອອກອີກອັນໜຶ່ງ. ໂອ້ ໂດຍ ໂດຍ ໂດຍ. ໄດ້ຫຍັງກິນແລງມື້ນີ້? ບໍ່ມີ. ຊີ້ນຊື້ມາໂລໜຶ່ງໄປໃສໝົດ? ເບິດລະ. ຮະ? ເຮັດຫຍັງກິນຄືໝົດໄວແທ້? ລາບແດ່ ກະເຮັດແຫ້ງແດ່ ກິນແຕ່ອັນໝູນັ້ນເລີຍ ແລ້ວກະແບ່ງ ໂອ້ ມື້ນີ້ໝົດມື້ກັບໝູອີກ ແບ່ງແມ່ເຖົ້າອີກ. ໂດຍ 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 ໝູໂລໜຶ່ງ ໂລກວ່າໆເນາະພີ່ນ້ອງເນາະ ບັດນີ້ຊື້ມາ. ບໍ່ໄດ້ແນວກິນມື້ແລງ. ຫາຊອກກິນແຖວນີ້ແດ່ເນາະ. ມື້ນີ້ກໍບໍ່ໄດ້ຊື້ຫຍັງເຂົ້າມາຊ້ຳພີ່ນ້ອງເອີຍ. ຈວດຈາດມາແດ່ເນາະ ເພາະວ່າຝົນກະຕົກ ພາຍຸເຂົ້າພີ່ນ້ອງເອີຍ. ໂດຍ ກັ້ນໃຈຢູ່ວ່າທາງເຂົ້າຊິເຂົ້າມາໄດ້ບໍ່ ຢ້ານນ້ຳຖ້ວມຄືມື້ນັ້ນ. ກັ້ນໃຈຢູ່ເຮົາກໍໄດ້. ເໜັບເລີຍ. ເໜັບໃຜກໍໄດ້ບໍ່? ເຈົ້າຫັ້ນລະ. ພີ່ນ້ອງເອີຍ ຊື້ໃນມາໃຫ້ລາວປູກເນາະພີ່ນ້ອງເນາະ. ຜັກຫຍ້າຂ່າຂີງນີ້ແຫຼະພີ່ນ້ອງເອີຍ. ຊື້ມາຫຼາຍຫໍ່ຢູ່ ເຈັດແປດຫໍ່ພີ່ນ້ອງເອີຍ. ໝົດຝົນຈັ່ງປູກ. ອ້າວ ຍາມຝົນເປັນ ຈັ່ງໃດ? ອັນນີ້ມັນໄດ້ຢູ່ ຜັກກາດນີ້ມັນບໍ່ເປື່ອຍ. ມັນບໍ່ຄືຜັກບົວ ຜັກອັນນັ້ນນີ້ໄດ໋. ຄັນຝົນຫຼາຍ ສາລີນີ້ແຮງຄັກ. ສາລີ ໝາກແຕງ ໝາກຖົ່ວນີ້ໄດ້ຢູ່. ໂດຍ. ແຮງມັກ ແມ່ນເດ້ ຕ້ອງໃສ່ຝຸ່ນ. ຄະແນນຍາມແລ້ງຈະປູກແລ້ວຊິເອົາເມືອກ່ອນ. ເວົ້າຫຍອກເດີພີ່ນ້ອງເດີເນາະ. ຕົກແລ້ງແລ້ວວ່າບໍ່ມີນ້ຳບໍ່ມີໃນອີກ. ໂດຍ. ໂຕ ພີ່ນ້ອງເອີຍເນາະ ອົບເອົາແລ້ວບາດນີ້ ບໍ່ອົບເອົານຳອາກາດເດ້ພີ່ນ້ອງເອີຍ ອົບເອົານຳອັນນີ້. ເອີ ຍັງວ່າຍາມແລ້ງຈັກຊິເອົານ້ຳຊິໄດ້ໃຊ້. ຍາມແລ້ງຫານ້ຳກໍບໍ່ມີ ພີ່ນ້ອງເອີຍ. ຂຸດນ້ຳສ້າງນີ້ແຫຼະເດ້ ນ້ຳສ້າງກໍໄດ້ຈັກແມັດແລ້ວໂຕນີ້. ມັນບົກ ຍາມແລ້ງ ບົກບໍ່? ໂດຍ. ຂຸດລົງອີກ ໃນຫ້ວຍຍັງບົກ. ໄປ ລອງເອົາໄປປູກເບິ່ງ ໂຕໃດປູກໄດ້ ໂຕໃດພໍປູກໄດ້. ເຮົາເບິ່ງນີ້ ສາລີກັບໝາກແຕງນີ້ແຫຼະ ກັບໝາກຖົ່ວເບິ່ງນີ້ ກັບຜັກຊີ ຜັກກາດ ໜ້າຈະໄດ້ຢູ່ພີ່ນ້ອງເອີຍ. ເອົາ ເປັນຈັ່ງໃດສຸຂະພາບເຈົ້າ? ໃຊ່ ເອົາໄມ້ໃຫ້ລາວນີ້. ຝົນຕົກ ບໍ່ໄດ້ຍ່າງໄປທາງໃດ. ບໍ່ໄດ້ຊ້ອມຍ່າງບໍ່ມື້ນີ້? ຍ່າງຫົກລອບເຈັດລອບ. ຊ້ອມກໍເຮັດໄດ້ແປັບຄາວດຽວກໍຝົນຕົກ. ຈະຈັບໄວ້ກໍໄດ້ ເຈົ້າໜີບບໍ່ໄດ້ກະຈັບເອົາກໍໄດ້. ນ້ອງເທບຍັງບໍ່ເຂົ້າມາເນາະພີ່ນ້ອງເນາະ ຍັງ ໜ້າຈະຍັງບໍ່ເລີກຮຽນບໍ ຫຼືວ່າເລີກແລ້ວແຕ່ຢ້ານລົດເພບໍ ເພາະວ່າຫົນທາງກໍນ້ຳຖ້ວມພີ່ນ້ອງເອີຍ ຖ້ວມບ່ອນເລັກບ່ອນນ້ອຍເນາະ. ຄືວ່າທາງແມ່ເພິ່ນວ່າຊິເຂົ້າມາຢູ່ບໍ? ທາງເຂົ້າເຮືອນເດ້ ເປື້ອນ ເປື້ອນແຮງ. ເປື້ອນຢູ່ ເພິ່ນ ມື້ນັ້ນລົດບ່າວນິວກໍຄາຢູ່ທາງເຂົ້າເຮືອນລາວແຫຼະພີ່ນ້ອງເອີຍເນາະ. ຜັກກາດ ຜັກຫອມປ້ອມ ອັນນີ້ຊື້ມາຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ. ມາ ດຽວເຮົາໄປເບິ່ງທາງແມ່ປູກກ່ອນເນາະ. ໂດຍ ຂອບໃຈຫຼາຍໆ ຢູ່ດີມີແຮງ. ໂດຍ. ປູກໄວ້ໃສ່ແກງໜໍ່ໄມ້ບໍ? ຜັກຂະແຍະ ຜັກຫຍັງເດ້ພີ່ນ້ອງເອີຍ. ໄປ ໃສ່ເບິ່ງ ເຮົາເບິ່ງເບິ່ງດູ. ຜັກຫອມ ຫຍັງອັນນີ້? ຜັກ ອັນນີ້ຜັກ ແມ່ນຜັກຫອມປ້ອມບໍ? ແມ່ນ ຜັກຫອມປ້ອມ. ອັນນີ້ເດ້? ອັນນີ້ກໍຫອມປ້ອມ ແຕ່ວ່າຄົນລະບໍລິສັດກັນ ຕາມເບິ່ງນີ້ໄດ໋. ນີ້ນະ ນີ້ໆ ເອົາມາໄປ ໄປ. ສາລີປູກແບບນີ້ເນາະ ຈັ່ງຂຶ້ນເນາະ. ໂດຍ ກັບໝາກແຕງໝາກຫຍັງປູກແບບນີ້. ມັນບໍ່ມີປຸຍໃສ່ ມັນບໍ່ງາມແບບປູກທຳມະຊາດ. ໂອ້ ໂດຍ ປຸຍຈັກວ່າຊິໄດ້ກິນຢູ່. ໂດຍ ໃສ່ປຸຍທຳມະຊາດກໍບໍ່ໄດ້ບໍ? ປຸຍທີ່ເຂົາໃສ່ຜັກໃສ່ນັ້ນ. ອໍ ໂດຍ ຕິດເຊີຍເນາະນະເຈົ້າເນາະ. ຜູ້ພີ່ນ້ອງເອີຍ ຕິດເຊີຍ. ແຍກລະຕົວນີ້ລະ ມັນເຫິງ ເນາະ. ບໍ່ແມ່ນຂ້າງນີ້ ເຮັດໝາກພິກນີ້ນະ ປູກໝາກພິກໄດ້ແມ່. ຈັກເວົ້າຜີສັງ ຖ້າຫົວກຽນພີ່ນ້ອງເອີຍເນາະ ນ້ອງປຶ້ມ ຊົງຜົມລາວ ຊົງຜົມກຽນ ກະໂປະ. ວັນນີ້ກໍຊື້ມາໃຫ້ພໍໄດ້ປູກໄດ້ເປັດກິນນະພີ່ນ້ອງເນາະ ພໍບໍ່ໄດ້ຊື້ໝູ່. ສາລີຈະປູກຢູ່ໃສແມ່ນ້ອງເທບ? ໂອ້ ໂດຍ ໂດຍ. ປູກຜັກ ມີແຕ່ແຊ່ນະ. ໂອ້ ບໍ່ເຄີຍແຊ່ ລອງເບິ່ງ. ແຊ່ໄວ້ເພິ່ນອອກງອກບໍ່? ໂດຍ. ຄວາມຮູ້ໃໝ່ພີ່ນ້ອງເອີຍ. ແມ່ບ່າວນິວປູກຢູ່ເຮືອນນະ ລາວໂຮຍໃສ່ໂລດພີ່ນ້ອງເອີຍ ຫັ້ນກະຂຶ້ນ. ແຕ່ມັນກະອາດຈະຊ້າຄືແບບລາວວ່າບໍ່ເນາະ ພີ່ນ້ອງເອີຍ. ນານໂຕນີ້ປະໄວ້ກ່ອນບໍ່ ນານໂຕນີ້? ເຮົາວ່າພໍແລ້ວຕິຊ່ຳນະ. ນີ້ປູກຜັກ ໂຕມັນຫຼາຍແລ້ວນະ. ໂອ້ ໂດຍ ໂດຍ. ຜັກໂຕອັນແມ່ເຮົາແບ່ງໃຫ້ນະ ໂຕຖົງນ້ອຍນະ ເອີຍ ຖົງອັນຫຍັງ ກິໂລນະ ມາໂຮຍໃສ່ໂຕນີ້ ໜ້າຈະເປັນຜັກຊີບໍ່ໂຕນະ? ໂດຍ. ເດີ ອັນນີ້ ນ້ອງເທບນ້ອງໄທຍັງບໍ່ມາເນາະພີ່ນ້ອງເນາະ. ຄະແນນມັນຂຶ້ນນີ້ງາມພີ່ນ້ອງເອີຍ ເພາະວ່າມັນເປັນ ຂີ້ງົວເນາະ. ແມ່ນ ລ້ຽງຄວາຍລ້ຽງງົວແມ່ນບໍ່ແຕ່ກີ້ນີ້ນີ້? ອັນນີ້ນະ? ແມ່ນ. ໂດຍ. ດິນດຳນ້ຳຊຸ່ມພີ່ນ້ອງເອີຍເນາະ ດິນມັນແບບງາມນະ ຢ້ານແຕ່ເຄັມໂພດ. ຫາກທາງກາງນີ້ເປັນຫຼຸບລົງເນາະ. ໂດຍ. ຫຼືວ່າໄດ້ຢູ່ບໍ່? ໄດ້ຢູ່. ໃຊ້ປູກຕົວໃດບາດນີ້ພີ່ນ້ອງເອີຍ? ເບິ່ງລະ. ຕົວນີ້ແຫຼະມັນຫຼາຍແດ່. ໂດຍ. ມັນໜານໃຫຍ່. ອັນນີ້ແມ່ເຮົາແບ່ງໃຫ້ຕົວນີ້ ລາວປູກຢູ່ເນາະ. ໂຮຍໃສ່ໂລດບໍ່? ໂດຍ. ພີ່ນ້ອງເອີຍ. ເຈົ້າພໍຮູ້ບໍ່ຜັກຫຍັງ? ນີ້ນະ? ແມ່ນ. ບໍ່ຮູ້. ຫອມປ້ອມ ມັນບໍ່ແມ່ນນະ ຄັນຫອມປ້ອມມັນຊິກົມໆ. ເຮົາກໍລືມແຫຼະ ແມ່ບອກຢູ່ ຈັກຜັກຫຍັງ ລືມລະ. ຫຼືວ່າຜັກຊີບໍ່? ຢ້ານຜັກຊີອະ ເຮົາຢ້ານຫຼາຍກວ່າ. ໄຄແຕ່ບໍ່ມີໄກ່ມີຫຍັງຊະເນາະ. ໂດຍ. ວິທີປູກຜັກພີ່ນ້ອງເອີຍ. ໄດ້ຕິບໍ່? ຮຽບຮ້ອຍ ພີ່ນ້ອງເອີຍ ນີ້ ໂອ້ຍ ໃສ່ຊື່ໆເນາະ ມັນໜ້າຈະ ດຽວຫົດນ້ຳມັນ ມັນໜ້າຈະຫຼຸດໄປເອງເນາະ. ໂດຍ ຖ້າຝົນລິນມາແລງກໍພໍດີ ມັນແຈບ. ໂດຍ ພໍດີຄັກພີ່ນ້ອງເອີຍ ພໍດີເຕັມເນາະ. ເອົາຕົວໃດຕໍ່ບາດນີ້? ຕ້ອງເບິ່ງ ໜານສູງໆເດ້ ໜານ ຕົວໜານສູງ ເອົາຜັກຕົວເດີ ຜັກສະແງະ. ມີຜັກບົ້ງພ້ອມ ຜັກບົ້ງປູກຍາມນີ້ກໍໄດ້ຢູ່ຕິ? ໄດ້. ມີແຕ່ຜັກບົ້ວແຫຼະ ມັນຍາກຍາມນີ້ນະ ມັນເປື່ອຍ. ໂດຍ ຄັນແບບເຮົາປູກໃນຮາງນະໄດ້ຢູ່ ແບບ ໂດຍ ຖ້າມັນຜົນກຶບຫຼາຍຫັ້ນນະ. ຜັກບົ້ວນະມັນຊິເປື່ອຍ ແຕ່ຜັກຢ່າງອື່ນນະພໍໄດ້ຢູ່. ໂດຍ. ລືມປິດປະຕູລົດແລ້ວ ບັດນີ້ກໍໄດ້ ບໍ່ເປັນຫຍັງດອກພີ່ນ້ອງເອີຍ. ມັນບໍ່ຄັກ ເອົານີ້ມາສັບອີກກ່ອນ. ໄຄແຕ່ເພິ່ນຢຸດໃຫ້ເນາະ ຝົນກໍໄດ້. ໂດຍ ຄະແນນເພິ່ນບໍ່ຢຸດນີ້ຕາຍເບິດມື້ເລີຍພີ່ນ້ອງເອີຍ. ເຮັດຊິບໍ່ໄດ້ໄປໃສເລີຍແຫຼະເນາະ. ລົ້ມເດີ ທາງແມ່ຕູ້ກໍເສຍຫຍ້າເລີຍພຸ້ນພີ່ນ້ອງເອີຍ. ລາວກໍຢູ່ຊື່ບໍ່ເປັນ ລາວກໍໄດ້ ເຖົ້າແລ້ວ ລາວກໍໄດ້ ຈັກປີແລ້ວແມ່ຕູ້? ຈັກເດ້ ລາວວ່າ 70 ກວ່າບໍ? 70 ກວ່າ ປະມານນັ້ນແຫຼະ ລາວກໍບໍ່ຈື່. ໂດຍ ໂດຍ. ສ່ວນຫຼາຍຄົນສະໄໝແຕ່ກີ້ບໍ່ຢາກອັນນັ້ນກັບອາຍຸປານໃດພີ່ນ້ອງເອີຍ ບໍ່ຢາກຈື່. ປູກຜັກຫຍັງແດ່ນະ? ຜັກຫອມ. ໂດຍ ໂດຍ. ເອົາແກະເບິ່ງ ແກະໃຫ້ເບິ່ງ ໃຫ້ເບິ່ງໃນມັນນີ້ ເປັນແນວໃດ? ນ້ອຍໆໜຶ່ງ. ໃສ່ ເທົ່າ ໂອ້ ພໍໆ ນ້ອຍໆເນາະ. ແຕ່ເກົ່າຄືໃນໃຫຍ່ ຫຼືມັນພັນໃຫຍ່ບໍ? ນ້ອງເອີຍເນາະ. ອ່ະ ໂຮຍ ໂຮຍໃສ່ ໂຮຍນີ້ລະບໍ? ໂດຍ. ອ່ະ ພີ່ນ້ອງເອີຍ ມັນນານ ມັນອັນນີ້ ເຮັດອັນສອງອັນກໍໄດ້. ເຮັດໄດ້ ບໍ່ ແບບຕົວນີ້ເຄິ່ງໜຶ່ງ ແລ້ວຕົວນີ້ອີກເຄິ່ງໜຶ່ງນະ. ໂອ້ ໂດຍ ຈັກວ່າພໍດີນານນີ້. ໃສ່ພີ້ແດ່ເດີ ຍັງບໍ່ມີເດ້. ເບິດລະ ເບິດແລ້ວ. ໂດຍ. ເອີຍ ຖົງ 10 ກວ່າພັນ ພີ່ນ້ອງເອີຍ ແພງເລີຍໄດ໋ ນີ້ກໍໄດ້ ແຕ່ກີ້ 6-7 ພັນກີບ ແມ່ນບໍ່? ບໍ່ເຄີຍ ບໍ່ຮູ້ ບໍ່ໄດ້ຊື້ ບໍ່ເຄີຍຊື້. ແຊນນີ້ເດ້ ຈະເປັນແນວໃດນີ້? ຕົວນີ້ຄືໃນໃຫຍ່ແດ່ ເບິ່ງຕົວນີ້ ມ່ວນໆ ໄປຈັກເນາະ. ໂອ້ ໝວດດຽວກັນ ໝວດນັ້ນ ຕົວນີ້ ໂດຍ ໝວດດຽວກັນກັບປູກກີ້ນີ້ ພີ່ນ້ອງເອີຍ. ແມ່ນບໍ່? ແມ່ນ ລອງເບິ່ງເນາະ. ໃຊ່ ລອງເບິ່ງເຄິ່ງໜຶ່ງຕົວນີ້. ໂດຍ. ແນວຄົນອ່ານໜັງສືບໍ່ເປັນ ພີ່ນ້ອງເອີຍ. ໝົດດຽວກັນ ເຮົາເບິ່ງນີ້ ໃນຄືກັນໄດ໋. ຄືຢູ່ເບິ່ງກະ ໂດຍ ແຕ່ບໍ່ຮູ້ວ່າມັນອັນດຽວກັນບໍ່. ບໍ່ເຕັມນານຊ້ຳມັນ. ອ່ະ ໄດ້ແລ້ວ ດຽວຈະພວກນະ ດຽວປູກຕາມຫຼັງກໍໄດ້. ໂດຍ ດຽວຈະປູກເອງເຈົ້າກໍໄດ້ເນາະ. ໂດຍ ມີແຕ່ມານັ່ງພີ້ໜ້ອຍໜຶ່ງເນາະ ມີແນວຊິແຈ້ງເນາະ ພີ້ນັ່ງນີ້ກໍໄດ້ນີ້. ນັ່ງລົງແລ້ວ ມານັ່ງນີ້. ເພື່ອນ ເອົາເນາະ ບາດນີ້ກໍຊິແຈ້ງເລີຍເນາະ ພີ່ນ້ອງເນາະ ເລື່ອງງົບເນາະ ພີ່ນ້ອງເນາະ ງົບນຳບ່າວນິວກໍໝົດແລ້ວເດີ ພີ່ນ້ອງເອີຍ ງົບຄອບຄົວນ້ອງເທບເຮົາເນາະ ພີ່ນ້ອງເນາະ ກັບບ່າວນິວໝົດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ຊື້ຜັກກີ້ນີ້ບ່າວນິວກະເອົາເງິນບ່າວນິວຕື່ມນຳແດ່ເນາະ ພີ່ນ້ອງເນາະ ເລັກນ້ອຍ. ຕອນແລກເງິນກະ ງົບກະເຫຼືອຫຼາຍຢູ່ ແຕ່ວ່າບ່າວນິວກະຊື້ຂອງຢູ່ຂອງກິນມາຝາກມາຕ້ອນ ແລ້ວກະແປງບ່ອນຢູ່ບ່ອນນອນໃຫ້ລາວເນາະ ພີ່ນ້ອງເນາະ ແລ້ວກະເງິນສ່ວນໜຶ່ງກະທາງແມ່ຜູ້ທີ່ສົ່ງມາເຈົ້າຂອງເງິນເນາະ ພີ່ນ້ອງເນາະ ໃຫ້ຮັກໃຫ້ບ່າວນິວໄປຢ້ຽມແມ່ບ່າວຕຽງແດ່ ຜູກແຂນໃຫ້ແມ່ບ່າວຕຽງແດ່ເນາະ ເພິ່ນຮັກມາເນາະ ພີ່ນ້ອງເນາະ. ໂດຍ ແລ້ວກະເພິ່ນບອກເອົາເງິນນ້ອງເທບກ່ອນກະໄດ້ເນາະ ແລ້ວເປັນຈັ່ງໃດຈັ່ງວ່າກັນໃໝ່ອີກເທື່ອ ລາວວ່າເນາະ ກະບໍ່ເປັນຫຍັງພີ່ນ້ອງເອີຍ ກະຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂດຍ ແຕ່ວ່າໃນປັດຈຸບັນນີ້ ງົບກັບບ່າວນິວໝົດແລ້ວເດີພີ່ນ້ອງເອີຍ ໝົດກ້ຽງອອດຕອດພີ່ນ້ອງເອີຍ ບໍ່ເຫຼືອຫຍັງພໍກີບເນາະ. ຍັງເຫຼືອແຕ່ງົບທາງອ້າຍເພິ່ນ ອ້າຍດີກັບອ້າຍຕຽງເນາະ ພີ່ນ້ອງເນາະ ຈັກເຫຼືອເທົ່າໃດ ບ່າວນິວກໍຍັງບໍ່ຮູ້ ຕ້ອງຟັງຈາກປາກອ້າຍເພິ່ນເນາະ ພີ່ນ້ອງເນາະ. ໂດຍ ເພາະວ່າບ່າວນິວກໍ ມື້ວານນີ້ກໍຊື້ໝູມາໃຫ້ເພິ່ນເນາະ ພີ່ນ້ອງເນາະ ຊື້ມາຝາກເລື້ອຍຢູ່ເນາະ ກະຫຼຸດໜ້ອຍຖອຍລົງໄປ ແລ້ວກໍໝົດກ້ຽງອອດຕອດພີ່ນ້ອງເອີຍ. ເອົ້າເນາະ ອັນນີ້ກໍມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ເຮັດຕາມສັນຍາທີ່ວ່າບ່າວນິວເວົ້າໄວ້ເນາະ ຊື້ນາຍຜັກມາໃຫ້ແມ່ນ້ອງເທບປູກເນາະ ພີ່ນ້ອງເນາະ ກັບນ້ອງເທບປູກພີ່ນ້ອງເອີຍ ພໍໃຫ້ເພິ່ນໄດ້ບິດກິນ ຍາມມັນປຸງ ຍາມມັນເກີດພີ່ນ້ອງເອີຍ ພໍບໍ່ໄດ້ຊື້ໝູ່ນັ້ນລະພີ່ນ້ອງເອີຍ. ເອົາເນາະ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ມາປູກຜັກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ ແລ້ວກໍມາແຈ້ງຂ່າວໃຫ້ແມ່ນ້ອງເທບໄດ້ຟັງນຳກັນເນາະ ພີ່ນ້ອງເນາະ. ໂດຍ ເອົ້າ ບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວນິວກະມີແຕ່ຄຳວ່າສະບາຍດີ ຈົບຄລິບພຽງສ່ຳນີ້ ໂດຍ.